ສົງສານພີ່ນ້ອງຊາວຫວຽດນາມ ປີນີ້ເຈີສຶກໜັກກວ່າໝູ່ໃນບັນດາປະເທດອາຊຽນ. ນ້ຳເລີ່ມຖ້ວມຕັ້ງແຕ່ເດືອນ 4 ເດືອນ 5 ມາຮອດປັດຈຸບັນນີ້ ລ່າສຸດເຂົ້າຖ້ວມນະຄອນຫຼວງເກົ່າ ພະລາຊະວັງເກົ່າ ນ້ຳຖ້ວມໜ້າເສຍຫາຍ ສູນເສຍຫຼາຍຮ້ອຍລ້ານດົງ. ທັກທາຍສະບາຍດີ FC ແຟນຄລັບທຸກໆທ່ານກໍແລ້ວກັນ ມາພົບມາພໍ້ຄລິບນີ້ທ່ານຜູ້ຊົມ ຕິດຕາມການລາຍງານນ້ຳຖ້ວມຢູ່ໃນເຂດພາກກາງຫາພາກໃຕ້ຂອງປະເທດຫວຽດນາມ. ປັດຈຸບັນນີ້ເຫັນຮູບພາບຫຼັ່ງໄຫຼກັນຕາມສື່ສັງຄົມອອນລາຍ ກໍຈະເຫັນໄດ້ວ່າຫວຽດນາມປີນີ້ໜັກອີ່ຫຼີ ນັບຕັ້ງແຕ່ພາກເໜືອຮອດພາກໃຕ້ ເກືອບວ່າທຸກພາກ. ເຫັນຂ່າວຄາວພາຍຸແຕ່ລະລູກທີ່ເກີດຂຶ້ນຢູ່ໃນບໍລິເວນທະເລຈີນໃຕ້ ລະແມ່ນຖະຫຼົ່ມທະລາຍເຂົ້າປະເທດຫວຽດນາມ ເໝືອນກັບວ່າໄປໂກດໄປແຄ້ນເລື່ອງລາວຕັ້ງແຕ່ອະດີດພຸ້ນວ່າຊັ້ນເດ. ປະເທດລາວຂອງພວກເຮົາໂຊກດີທີ່ສຸດແລ້ວ ທີ່ບໍ່ມີທາງອອກສູ່ທະເລ, ທີ່ບໍ່ມີຊາຍແດນຕິດຈອດກັບທະເລ. ມັນກໍມີດີ ແລະ ກໍບໍ່ດີ. ອັນທີໜຶ່ງ ເຮົາກໍກາຍເປັນແລນລັອກ ການຄ້າການຂາຍ ເຮົາກະບໍ່ໄດ້ດີເທົ່າທີ່ຄວນ, ແຕ່ປະເທດທີ່ຕິດກັບຊາຍທະເລ ເຂົາຈະພັດທະນາໄວ, ພັດທະນາແບບກ້າວກະໂດດຂັ້ນ, ເພາະເຂົາສາມາດຂົນສົ່ງສິນຄ້າຂອງເຂົາອອກທາງທະເລ ແລະ ກໍໄປສົ່ງສູ່ອີກປະເທດໜຶ່ງເນາະ. ແຕ່ວ່າສິ່ງທີ່ໄດ້ຮັບມານັ້ນກໍຄືເງິນເຈົ້າໄດ້ຫຼາຍ, ເຈົ້າກໍໄດ້ເສຍເງິນຫຼາຍ, ເສຍເງິນຕອນທີ່ພາຍຸເຂົ້າ, ຫຼັງຈາກພາຍຸຜ່ານໄປ ໄດ້ເສຍເງິນເສຍຄຳປັບປຸງແກ້ໄຂໂຄງລ່າງພື້ນຖານເນາະ. ແຕ່ວ່າໂລກປັດຈຸບັນນີ້ ໂລກປີ 2025 ຖາມວ່າທະເລສຳຄັນບໍ່? ກໍຍັງສຳຄັນຢູ່, ແຕ່ທຸກມື້ນີ້ໂຄງຂ່າຍເສັ້ນທາງຖະໜົນຫົນທາງ ໂດຍສະເພາະຄືລາງລົດໄຟ ມັນສາມາດເຊື່ອມຕໍ່ກັນໄປໄດ້ໝົດທຸກທີ່ທຸກບ່ອນ. ແລ້ວການຂົນສົ່ງສິນຄ້າ ມັນຈະແຕກຕ່າງຈາກອະດີດ. ໃຊ້ທາງທະເລແມ່ນຍຸກອະດີດເມື່ອ 100 ປີ. ປັດຈຸບັນນີ້ເຂົາຈະຫັນເຂົ້າທາງລາງລົດໄຟ ເພາະມັນຮອດ, ມັນໄວກວ່າ, ໄດ້ໃຈກວ່າ. ຈາກສິນຄ້າເຮົາເດີນທາງຜ່ານທະເລເປັນເດືອນ ຈຶ່ງຈະໄປຮອດອີກປະເທດໜຶ່ງ. ເປັນເດືອນນີ້ ຖ້າມາໃຊ້ເສັ້ນທາງທາງລົດໄຟ ເຮົາຈະສາມາດຂົນສົ່ງສິນຄ້າຢ່າງນ້ອຍໆ 10 ຫາ 20 ຖ້ຽວຕໍ່ເດືອນ. ແຕ່ທາງເຮືອ 15 ວັນຫາ 1 ເດືອນ. ເພາະສະນັ້ນແລ້ວ ມັນແຕກຕ່າງຈາກຟ້າກັບດິນ. ແຕ່ເຖິງຢ່າງໃດກໍຕາມ ທ່ານຜູ້ຊົມ, ເວລາທີ່ມັນເຈີພາຍຸມາ ປະຊາຊົນເດືອດຮ້ອນ. ແຕ່ບ້ານເຮົານີ້ກໍເດືອດຮ້ອນ ເດືອດຮ້ອນໜ້ອຍໜຶ່ງ ເປັນປາຍຂອງມັນ. ເຮົາຢູ່ນອກຊາຍຝັ່ງທະເລ, ພາຍຸຊັດເຂົ້າມາກໍຊັດຫວຽດນາມໜັກໜ່ວງ, ຊົ່ວຊິມາຮອດລາວ ພາຍຸກໍອ່ອນແຮງລົງ, ອ່ອນແຮງລົງ, ຜົນເສຍຫາຍມັນກໍໜ້ອຍລົງ. ຫຼັງຈາກທີ່ເຫັນນ້ຳຖ້ວມຄັ້ງນີ້, ສິ່ງທີ່ປະຊາຊົນຫວຽດນາມໜ້າຫົດຫູ່ໃຈຫຼາຍທີ່ສຸດ ນັ້ນກໍຄືນ້ຳຖ້ວມພະລາຊະວັງເນາະ. ພະລາຊະວັງຢູ່ທີ່ນະຄອນເວ, ເຂົາເຈົ້າຖ່າຍມາໃຫ້ເຫັນ ເຫັນບໍ່? ໜ້າພະລາຊະວັງເນາະ, ຈະເຫັນທັງປະຕູເກົ້າບານກໍຖືກນ້ຳຖ້ວມເປັນທີ່ຮຽບຮ້ອຍແລ້ວ. ເປັນພະລາຊະວັງຕ້ອງຫ້າມ ຕ້ອງຫ້າມຢູ່ທີ່ປະເທດຫວຽດນາມ, ຄືແກະແບບມາຈາກພະລາຊະວັງຕ້ອງຫ້າມຢູ່ທີ່ກຸງປັກກິ່ງ ຢູ່ທີ່ປັກກິ່ງ. ຕອນໃນຊ່ວງນັ້ນຄືຈີນໄດ້ມາ ເຂົາເອີ້ນວ່າໄດ້ມາຍຶດຄອງປະເທດຫວຽດນາມ ແລ້ວກໍສ້າງພະລາຊະວັງໂຕນີ້ ເຮັດທຸກສິ່ງທຸກຢ່າງຄືກັນກັບພະລາຊະວັງຕ້ອງຫ້າມຢູ່ທີ່ປະເທດຈີນ, ແຕ່ວ່າຫຍໍ້ຂະໜາດມັນລົງມານັ້ນເອງເນາະ. ທ່ານຜູ້ຊົມ FC ແຟນຄລັບ ໜ້າເສຍດາຍ, ອັນນີ້ກາຍເປັນມໍລະດົກໂລກແລ້ວນີ້ ພະລາຊະວັງໂຕນີ້. ນີ້ມາເບິ່ງປ້ອມປາການ ປ້ອມປືນໃຫຍ່ຢູ່ທາງດ້ານໜ້ານີ້ນະເນາະ, ເພາະວ່າພະລາຊະວັງໂຕນີ້ຕັ້ງຢູ່ຕິດກັບແມ່ນ້ຳແຫ່ງໜຶ່ງ. ເຫັນບໍ່? ສະພານຂ້າມແມ່ນ້ຳກະຖ້ວມຮອດສະພານພຸ້ນແລ້ວ. ມັນກໍເລີຍເອີ່ລົ້ນຂຶ້ນມາ. ນອກຈາກຈະມີແມ່ນ້ຳຂວາງກັ້ນແລ້ວ, ທາງຫວຽດນາມກໍຍັງໄດ້ຂຸດຄອງກັ້ນທາງດ້ານໜ້າ ເພື່ອບໍ່ໃຫ້ຂ້າສຶກບຸກເຂົ້າພະລາຊະວັງໄດ້ຢ່າງງ່າຍດາຍນັ້ນເອງ. ແຕ່ນີ້ມັນເປັນທີ່ມາເຮັດໃຫ້ນ້ຳຖ້ວມໜັກ ເວລາແມ່ນ້ຳເອີ່ລົ້ນຂຶ້ນມາຂຶ້ນສູງ. ທ່ານຜູ້ຊົມ FC ແຟນຄລັບ, ນອກຈາກພາບໂຕນີ້ແລ້ວ, ກໍຍັງເຫັນພາບບັນດາສະໜາມກິລາເນາະ, ບັນດາສະໜາມກິລາຕ່າງໆ ກະຖືກນ້ຳຖ້ວມເຊັ່ນດຽວກັນ. ໂອ້ໂຫຍ ໝາຍຄວາມວ່ານ້ຳຖ້ວມມາຮອດນີ້ກໍເກືອບໝົດເມືອງຫັ້ນແຫຼະ ທ່ານຜູ້ຊົມ FC ແຟນຄລັບ. ຫຼາຍຊາດໃນອາຊຽນກໍຕື່ນຕະໜົກຕົກໃຈ ກໍພາກັນສະແດງຄວາມເປັນຫ່ວງເປັນໃຍ ສົ່ງຂ່າວໄປຫາທາງຫວຽດນາມໂດຍກະທັນຫັນ. ຄັ້ງນີ້ເກີດຂຶ້ນຢູ່ເຂດບໍລິເວນເວ ນະຄອນເວ ກໍຄືຢູ່ໃກ້ໆກັບ ໜ້າຈະເປັນ ຄັນບໍ່ແມ່ນສະຫວັນນະເຂດ ກໍຈະຢູ່ແຖວເຊກອງ ອັດຕະປືເຫຼົ່ານີ້ແຫຼະ ເຊກອງເຫຼົ່ານີ້ແຫຼະ ຈະຢູ່ເຍືອງໆບໍລິເວນແຖວນີ້ ຢູ່ແຖວພາກກາງຂອງປະເທດຫວຽດນາມນັ້ນເອງ. ບ້ານເຮົານີ້ວິດລະດູຝົນໄປເປັນທີ່ຮຽບຮ້ອຍແລ້ວ ຈົນເຂົ້າສູ່ລະດູໜາວ. ແຕ່ຟາກຝັ່ງຊາຍທະເລ ບໍ່ວ່າຈະເປັນຫວຽດນາມ ບໍ່ວ່າຈະເປັນຈີນ ເກາະໄຫຫຼຳ ຮົງກົງແຖວນີ້ນະ ກວາງຕົງແຖວນີ້ ເຈີຄືກັນ. ຄັນພາຍຸເກີດຢູ່ທາງທະເລຈີນໃຕ້ ມັນກໍຊິເປັນຫວຽດນາມ ເກາະໄຫຫຼຳ ກວາງຕົງ ຮົງກົງເຫຼົ່ານີ້ ຈະເປັນບ່ອນຮອງຮັບພາຍຸລູກໃຫຍ່ມາຈາກຊາຍທະເລຈີນໃຕ້. ອັນນີ້ແຫຼະເນາະ ມັນມີຜົນດີ ແລະ ມັນກໍມີຜົນເສຍຕ່າງກັນ. ການຢູ່ໃກ້ຊາຍທະເລ ການພັດທະນາກະ ເລື່ອງເສດຖະກິດ ການພັດທະນາກະຈະກ້າວກະໂດດ. ແຕ່ບັດເວລາທີ່ມັນເຈີພາຍຸມາຍາມໃດ ເຈົ້າກະຮັບຊຶກໜັກຫຼາຍກວ່າຄົນອື່ນ. ເອົ້າ ຄລິບນີ້ກໍຕ້ອງຂໍສະແດງຄວາມເປັນຫ່ວງເປັນໃຍມານຳພີ່ນ້ອງຊາວຫວຽດນາມກໍແລ້ວກັນ. ກໍຫວັງວ່າຈະພາກັນຜ່ານພົ້ນວິກິດການນ້ຳຖ້ວມຄັ້ງນີ້ໄປໃຫ້ມັນໄດ້. ທັງພີ່ນ້ອງທັງຊາວລາວກໍບໍ່ມີຫຍັງມາກມາຍ, ເງິນຄຳກຳແກ້ວກໍບໍ່ມີ, ທັງລັດຖະບານລາວກໍດັ່ງທີ່ທຸກຄົນຮູ້ຈັກຫັ້ນແຫຼະວ່າ ເປັນປະເທດທີ່ຄ່ອນຂ້າງວ່າບໍ່ມີເງິນບໍ່ມີຄຳ, ພັດທະນາຊ້າ, ກໍອາໄສແຕ່ຈິດແຕ່ໃຈນີ້ແຫຼະ ມອບຄວາມເປັນຫ່ວງເປັນໃຍໄປໃຫ້ພີ່ນ້ອງຊາວຫວຽດນາມທີ່ຢູ່ໃນນະຄອນເວກໍແລ້ວກັນ ທ່ານຜູ້ຊົມເນາະ. ເພາະວ່າພັກພວກໝູ່ເພື່ອນຂອງຂ້ອຍກໍມີຫຼາຍເນາະ ທີ່ເຂົາເຈົ້າມາຫາຢູ່ຫາກິນຢູ່ທາງຟາກຝັ່ງລາວ ມາເຮັດຮ້ານສ້ອມແປງລົດຈັກ ກໍລ້ວນແລ້ວແຕ່ຢູ່ນະຄອນເວນີ້ໝົດ ທ່ານຜູ້ຊົມເນາະ. ແຕ່ກໍບໍ່ຮູ້ວ່າທາງບ້ານທາງຊ່ອງເຂົາເຈົ້າຈະເຈີໄພນ້ຳຖ້ວມແບບແຖວພະລາຊະວັງນີ້ຫຼືບໍ່ເນາະ. ດຽວຈົບຄລິບນີ້ແລ້ວກໍຊິໄປຕິດຕາມ ທາບຖາມໝູ່ເພື່ອນວ່າບ້ານເຂົາເຈົ້າເຈີນ້ຳຖ້ວມບໍ່ ເພາະປີນີ້ມັນໜັກໜ່ວງອີ່ຫຼີປະເທດຫວຽດນາມ. ກໍຫວັງວ່າລະດູການໜ້າປີໜ້າກໍຄົງຈະບໍ່ເຈີເຫດຮ້າຍແບບນີ້ ເພາະປີນີ້ມັນໜັກມັນໜ່ວງ, ຍາມໃດກໍຫວຽດນາມນ້ຳຖ້ວມ, ຍາມໃດກໍນ້ຳຖ້ວມ ນ້ຳຖ້ວມ. ຝົນຕົກມາຍາມໃດກໍເຈີນ້ຳຖ້ວມຕະຫຼອດ. ເກີດມາກໍບໍ່ເຄີຍເຫັນວ່າຫວຽດນາມຈະເຈີຊຶກໜັກຂະໜາດນີ້ຈັກເທື່ອ. ເອົາ ຄລິບນີ້ກໍຝາກຝັງເອົາໄວ້ສ່ຳນີ້ກໍແລ້ວກັນ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ຜູ້ໃດມີຄຳຕຳໜິຕິຊົມ ຄຳຄິດຄຳເຫັນຄືແນວໃດ ກະໃຫ້ສົ່ງຂ່າວມາໃຕ້ຄອມເມັນ. ສຳລັບຄລິບນີ້ກະຂໍຝາກຝັງເອົາໄວ້ສ່ຳນີ້ ອີກຄລິບໜຶ່ງກໍແລ້ວກັນ. ສະບາຍດີ.